ອ້ ເຮັດຫຍັງກິນນີ້? ມື້ນີ້ຫວາ? ໂອ້ ໄດ້ເຮັດ ໄປຕະຫຼາດໄດ້ເຫັດຂອນຂາວມາ. ເຫັດຂອນຂາວ ເຮັດຫຍັງກິນ? ອັນມື້ກ່ອນເຮົາເຮັດໝົກແມ່ນບໍ່? ໝົກແບບບ້ານເຮົານະ. ແລ້ວກໍຊິມີ FC ຫຼາຍໆຄົນບອກວ່າ ຄອມເມັນເຂົ້າມາວ່າ ລອງໝົກໃສ່ໄຂ່ກິນເບິ່ງເດີ ແຊບວ່າຊັ້ນ. ເອົາເຫັດນີ້ໄປໝົກໃສ່ໄຂ່. ແມ່ນ ກໍເລີຍຊິລອງເຮັດຕາມເບິ່ງເນາະ. ຄືຊິເປັນຕາແຊບຢູ່ເນາະ. ແມ່ນ ດຽວຊິເຮັດໝົກໃສ່ໄຂ່ລອງເບິ່ງເນາະ. ດຽວຊ້ອມເຮັດກ່ອນເດີ. ຕຳອີ່ຫຍັງນັ້ນນະ? ເອົາ ຕຳເຄື່ອງມັນເດ້. ເຄື່ອງ ມີຫຍັງແດ່? ບໍ່ມີຫຍັງ ມີແຕ່ໝາກພິກກັບອັນຫອມແດງ. ໃສ່ພິກກັບຫອມ. ແມ່ນ ພິກຫອມແດງ. ເຮົາກໍຊິເອົາເຫັດລົງໄປ. ເອົາເຫັດລົງເລີຍແມ່ນບໍ່? ແມ່ນ ເອົາເຫັດໄປຕຳໃຫ້ມັນອັນ ມັນຈັ່ງເຂົ້າເນື້ອເຂົ້າໜັງຫັ້ນນະ. ແມ່ນບໍ່ລະ? ຊິໄດ້ກິນງ່າຍໆເນາະ. ຕຳໃສ່ເຄື່ອງ ຍົວໆຈັກໜ້ອຍ ແລ້ວກໍປຸງເລີຍແມ່ນບໍ່? ແມ່ນ. ປຸງໃນຄົກໂລດ. ແມ່ນ ປຸງໃນນີ້ໂລດ. ດຽວຕຳຈັກໜ້ອຍ. ເຄື່ອງປຸງກໍບໍ່ມີຫຍັງຫຼາຍ ນີ້ແຫຼະ. ມາ ໃສ່ແປ້ງນົວກ່ອນ ໃສ່ແປ້ງນົວກ່ອນ. ເມື່ອກ່ອນເຮົາເຮັດແລ້ວເຮົາບໍ່ໄດ້ໃສ່ໄຂ່ເນາະ. ແມ່ນ ແລ້ວມີອັນ FC ຫຼາຍໆຄົນບອກວ່າ ອັນ ລອງໝົກໃສ່ໄຂ່ລອງເບິ່ງ ເພິ່ນວ່າມັນແຊບ. ມັນແຊບ. ຊິເຊື່ອເພິ່ນເບິ່ງ. ເຮົາໝົກໃສ່ອີ່ຫຍັງ? ຄືເຂົ້າເບືອ. ເຂົ້າເບືອ ແຕ່ມື້ນີ້ບໍ່ໃສ່ເຂົ້າເບືອ ເພາະວ່າເຮົາອັນ ເຮົາໃສ່ໄຂ່ແມ່ນບໍ່? ເພາະວ່າມັນຊິເຄັມ. ແລ້ວ ໝົກໃສ່ໄຂ່ລອງເບິ່ງ ຊິເປັນຕາແຊບຢູ່ເດ້. ເຍອະຈັກໜ້ອຍ. ເອົາແລ້ວເນາະ. ແລ້ວ ມື້ນີ້ຫົວຊິງໄຄເຮົາກໍອັນນັ້ນບໍ່ຕຳໃສ່ເນາະ. ບໍ່ ມື້ນັ້ນເຮົາໃສ່ອັນຫົວຊິງໄຄນຳ. ນີ້ ແລ້ວກໍຕອກໄຂ່ໃສ່ເລີຍ ສອງໜ່ວຍເນາະ. ເອົາໄປໃສ່ແລ້ວຈຸກໆ ເພີ່ມໂປຣຕີນ. ຜູ້ໃດກໍອ້ວນຂຶ້ນ ອ້ວນຂຶ້ນບັດ. ມັດຜົມຢ່າງດີພີ່ນ້ອງ ບໍ່ແມ່ນຫຍັງເດີ ໄປວິ່ງມາ ວິ່ງອອກກຳລັງກາຍ. ໂອ້ ອອກກຳລັງກາຍຕິ? ໄປແລ່ນອອກກຳລັງກາຍມາ. ຊ່ວງນີ້ພາກັນອອກກຳລັງກາຍ. ແມ່ນ ພາກັນອອກກຳລັງກາຍມາ ກໍເລີຍມາເຮັດແນວກິນຕໍ່. ແລ່ນແລ້ວກໍມາຫາແນວກິນຕົວະເນາະ. ໂອ້ ຍົວໃສ່ກັນ ອີ່ຕູໃສ່ ເພີ່ມຄວາມຫອມ. ແລ້ວກໍຜັກອີ່ຕູໃສ່. ແມ່ນ. ເບິ່ງໃຜກໍອອກກຳລັງກາຍນີ້ ຍາຍກໍອອກກຳລັງກາຍ ຮຶບບຶດຈຳບຶດບຶດບຶດ. ໄອ້ລຸຍກໍອອກກຳລັງກາຍ. ອອກກຳລັງກາຍ. ກິນດີໂພດເຮືອນນີ້ນະ. ນີ້ລະ ອອກກຳລັງກາຍແລ້ວກໍຫາແນວກິນ. ນີ້ ແລ້ວກໍຊິໄດ້ປະມານນີ້. ໂອ້ຍ ໂອ້ ຕອກໄຂ່ລົງໄປແລ້ວ ເຮົາກໍຊິມາຫໍ່ໄປໜຶ້ງບັດນີ້. ຫໍ່ເລີຍຫວາ? ຫໍ່ຕົວະ. ໂອ້ ສອງຫໍ່ບໍ່ແສງ ສົ່ງຫຼາຍຢູ່ເດ້. ເຮັດສອງຫໍ່ເອົາ ເນາະ. ສອງຫໍ່ ສອງຫໍ່ນ້ອຍ. ແມ່ນ ເຮັດສອງຫໍ່ເອົາ. ເອົາຕະໄຄໃສ່ນຳ ເພີ່ມຄວາມຫອມ. ອໍ ເອົາຕະໄຄຢອງ. ແມ່ນ ໃສ່ທາງເທິງມັນນີ້ລະ ບໍ່ເປັນຫຍັງດອກນະ. ຄັນຜູ້ໃດມັກໝາກເຜັດກະອັນ ເອົາໝາກເຜັດ ໃສ່ລູກໂດດໃສ່. ແມ່ນ ແຕ່ວ່າເຮົາຈະບໍ່ໃສ່ເດີຈ້າ ເພາະວ່າຢ້ານຍາຍກິນນຳບໍ່ໄດ້. ໃຫ້ຍາຍຊິມນຳແດ່. ເອົາ ຫໍ່ກ່ອນບັດນີ້. ຫໍ່ກ່ອນເດີບັດນີ້. ມາ ໄດ້ແລ້ວ ມາໜຶ້ງໄວ້ກ່ອນເນາະ. ນີ້ໄດ້ສອງຫໍ່ໝົກນ້ອຍ. ໄດ້ສອງໝົກ. ແມ່ນ ໜຶ້ງໄວ້ກ່ອນ ປະໄວ້ກ່ອນປະມານ 30 ນາທີນີ້ແຫຼະ. ແມ່ນ. ດຽວຄ່ອຍມາເບິ່ງຕອນສຸກກັນຈ້າ ວ່າມັນຊິເປັນຕາແຊບບໍ່ເນາະ ວ່າມັນຊິແຊບຄືບ້ານເຮົາບໍ່. ມາ ສຸກແລ້ວ ເປີດເບິ່ງກ່ອນ ຊິເປັນຕາກິນບໍ່. ເບິ່ງ ເບິ່ງ ເບິ່ງ. ດຽວໆ ຫາໝ່ອງເປີດກ່ອນ. ໂອ້ ນີ້ເດ້. ຄັນເຮົາຕຳໝາກພິກແຫ້ງ ມັນກໍຈະອອກແບບເປັນແດງໆເນາະທຸກຄົນ. ແຕ່ນີ້ເປັນໝາກພິກດິບເນາະ. ໝາກພິກສົດນີ້ລະ ມັນແຊບນະ ນີ້ເດ້. ໂອ້ ໂອ້ ຕະໄຄ ຜັກອີ່ຕູ ຫອມໆ. ຄັນເອົາໄຂ່ມົດແດງໃສ່ກໍໜ້າຈະແຊບ. ແມ່ນ ເບິ່ງມື້ໜ້າ ມື້ໜ້າເອົາໄຂ່ມົດແດງ ມື້ໜ້າເອົາໄຂ່ມົດແດງມາໃສ່. ເຮົາບໍ່ຕ້ອງໃສ່ໄຂ່ຂາວ ເອົາໄຂ່ມົດແດງໃສ່. ນີ້ ແຕ່ວ່ານີ້ກໍເປັນຕາແຊບຢູ່ເດ້ນີ້. ໂອ້ ໃສ່ໄຂ່ ໃສ່ໄຂ່ມົດແດງ ຊິມດູ ຊິມດູ ແຊບບໍ່? ອູ້ ແຕ່ວ່າຮ້ອນນະ ຊິມກ່ອນເດີ. ມື້ນີ້ຍາຍບໍ່ກິນນ້ຳ ເພາະມັນມີໄຂ່. ແຊບ ແຂງ ຫອມ ແຊບ ຫອມໆ ແຊບເດີນີ້. ໂອ້ຍ ແຊບຄືກັນເດີ. ຢາກນຳບໍ່? ກິນຄຳໃຫຍ່ໆບໍ່? ເຂົ້າບ່າຍເອົາ. ບໍ່ໄດ້ໃສ່ເຂົ້າເບືອ ມື້ນີ້ໃສ່ໄຂ່. ມາ ກິນກັບເຂົ້າຮ້ອນໆ ງັບ. ເອົາ ລອງໄປເຮັດກິນເບິ່ງເດີພີ່ນ້ອງ. FC ບອກມາ ເພິ່ນບອກວ່າໝົກໃສ່ໄຂ່ເບິ່ງ ວ່າຊັ້ນນີ້ ມາກິນແລ້ວມັນແຊບແມ່ນບໍ່? ແມ່ນ ເພາະວ່າລອບກ່ອນເຮົາໝົກໃສ່ເຂົ້າເບືອເນາະ. FC ກໍເລີຍບອກວ່າລອງໝົກໃສ່ໄຂ່ເບິ່ງເດີ ແຊບຄືກັນ ວ່າຊັ້ນ. ກໍໄປເຮັດເບິ່ງພີ່ນ້ອງ ແຊບອີ່ຫຼີ. ດຽວມື້ໜ້າຊິໝົກໃສ່ໄຂ່ມົດແດງນະ. ໄປເລີຍເດີ ນ້ອງແສງຫິວເຂົ້າ. ເອົ້າ ຫິວແລ້ວຫວາ? ຫິວແລ້ວ. ເອົາມາ ເປັນຕາແຊບ ເນາະ. ຜູ້ໃດຢາກກະໄປເຮັດຕາມເບິ່ງເດີຈ້າ. ແມ່ນ. ເຫັດຂອນຂາວ ໜຶ້ງໃສ່ໄຂ່ເນາະ. ແມ່ນໆ ໝົກໃສ່ໄຂ່. ໄປແລ້ວບັດນີ້ ບັດນີ້ ໃຫ້ນ້ອງແສງມາກິນກ່ອນເດີຈ້າ. ບັດນີ້ເຮັດແລ້ວຢ່າລືມກົດໄລກົດແຊເດີຈ້າ. ບາຍບາຍ.